ນັກຮຽນເຂົາເຈົ້າມາທັດສະນະສະຖານທີ່ທີ່ພະອົງຊົງສະແດງປະຖົມມະເທດສະໜາຄັ້ງທຳອິດໃນໂລກ. ຫຼາຍຄົນ ນັກຮຽນເຂົາເຈົ້າມາເບິ່ງ. ມື້ນີ້ກໍເປັນວັນພັກນະ ວັນເສົາ ເຈົ້າເລີຍມາພັກ ຊຶ່ງກະສະຖານທີ່ນີ້ກໍເປັນໜຶ່ງໃນສີ່ສັງເວຊະນີຍະສະຖານ ກໍຄືສະຖານທີ່ໜຶ່ງກໍຄືລຸມພິນີ, ສະຖານທີ່ສອງກໍຄືພຸດທະຄະຍາ, ສະຖານທີ່ຕັດສະຮູ້, ລຸມພິນີຄືສະຖານທີ່ປະສູດ, ສະຖານທີ່ເກີດຂອງອົງສົມເດັດພະສຳມາສຳພຸດທະເຈົ້າ. ສະຖານທີ່ທີສອງກໍຄືພຸດທະຄະຍາ, ສະຖານທີ່ຕັດສະຮູ້. ສະຖານທີສາມກໍຄືປ່າອິສິປະຕະນະມະລິກະທາຍະວັນ ຫຼືຄົນປັດຈຸບັນເອີ້ນວ່າສາລະນາດ. ທີ່ເຮົາເຫັນຢູ່ທາດໃຫຍ່ໆນັ້ນກໍຊື່ວ່າທຳເມກະສະຖູບ ຫຼືວ່າທຳເມກະທາດ, ທາດທຳເມກະສະຖູບ ຊຶ່ງເຂົາສ້າງຂຶ້ນມາເພື່ອບູຊາບ່ອນ ຫຼືວ່າຕຳແໜ່ງທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງນັ່ງເທດສະໜາທຳມະຄັ້ງທຳອິດໃນໂລກ ຊື່ວ່າທຳມະຈັກກັບປະວັດຕະນະສູດ ແລະກະສ້າງຂຶ້ນມາເພື່ອບູຊາບຸກຄົນທີ່ໄດ້ດວງຕາເຫັນທຳ ກໍຄືພະອັນຍາໂກນດັນຍະ. ຊຶ່ງສະຖານທີ່ທີ່ເຮົາເຫັນຢູ່ໃນວິດີໂອນີ້ກໍຄືເອີ້ນວ່າ ຍະສະກຸລະບຸດເຈດີ ຄືສະຖານທີ່ພະຍະສະກຸລະບຸດໄດ້ດວງຕາເຫັນທຳ. ແລ້ວກໍສະຖານທີ່ທາງໃກ້ໆນັ້ນກໍຄືບ່ອນທີ່ພະອົງຊົງສະແດງອະນັດຕະລັກຂະນະສູດ. ອະນັດຕະລັກຂະນະສູດກໍຄືພະສູດທີສອງທີ່ພະອົງຊົງສະແດງເທດສະໜາໂຜດ ເອີ້ນວ່າໂຜດປັດຈະວັກຄີທັງຫ້າ ກໍຄືທຳມະຈັກກັບປະວັດຕະນະສູດນີ້ເທດແລ້ວກໍມີມະນຸດຄົນທຳອິດທີ່ໄດ້ດວງຕາເຫັນທຳ ກໍຄືອັນຍາໂກນດັນຍະໄດ້ດວງຕາເຫັນທຳ ໄດ້ດວງຕາເຫັນທຳ. ຕໍ່ມາກໍພະອົງກໍຊົງເທດບົດທີສອງ ກໍຄືຊື່ວ່າອະນັດຕະລັກຂະນະສູດ. ເມື່ອເທດຈົບລົງກໍພິກຂຸທັງຫຼາຍ ກໍຄືປັດຈະວັກຄີທັງຫ້າ ລືສີທັງຫ້າ ກໍໄດ້ດວງຕາເຫັນທຳ ແລ້ວກໍບັນລຸເປັນພະອໍລະຫັນຕາມລຳດັບ ຕາມລຳດັບ. ພະອົງກໍຊົງປະທັບຢູ່ນີ້ 3 ເດືອນ. ທີ່ເຮົາເຫັນຢູ່ໃນອັນນັ້ນກໍຄືກຸຕິມູລະຄັນທະກຸດີ ກຸຕິຂອງອົງສົມເດັດພະສຳມາສຳພຸດທະເຈົ້າ. ເປັນສະຖານທີ່ ເປັນປ່າ ຕໍ່ມາກໍເປັນວັດ ເປັນອາຮາມ.